ສະບາຍດີທຸກຄົນ ມື້ນີ້ຈ້ອຍມີຄຳຖາມຢາກຖາມສະເພາະຄົນລາວກໍໄດ້ເດີ ເພາະວ່າຈ້ອຍເຫັນ ພໍດີຈ້ອຍເລື່ອນເຟສບຸກ ແລ້ວເຫັນເພຈເພຈໜຶ່ງນະ ເຂົາເຈົ້າໂພສບອກວ່າ ມີແຈ້ງການອອກມາບອກວ່າບໍ່ໃຫ້ປະຊາຊົນຫາໜໍ່ໄມ້ວ່າຊັ້ນ ຄືອັນນີ້ທຸກຄົນ ມັນແມ່ນເລື່ອງແທ້ ຫຼືວ່າແຄ່ການໂພສແບບວ່າແຈ້ງກັນຊື່ໆ ຫຼືວ່າຈັ່ງໃດວະ? ມັນແມ່ນເລື່ອງແທ້ບໍ່? ອັນນີ້ຜູ້ໃດຮູ້ ຫຼືວ່າຜູ້ໃດເຫັນຂ່າວເລື່ອງນັ້ນ ກໍສາມາດມາອະທິບາຍໃຫ້ຈ້ອຍອີກເດີ ເພາະວ່າຈ້ອຍນະຄືມັກຫາໜໍ່ໄມ້ມາກິນຢູ່ແລ້ວ ແລ້ວເຫັນເຂົາບອກວ່າມີແຈ້ງການອອກມາບອກວ່າບໍ່ໃຫ້ປະຊາຊົນຫາໜໍ່ໄມ້ວ່າຊັ້ນ ເຮົາກໍເລີຍແບບວ່າ ເອົ້າ ແລ້ວເຮົາຊິກິນໜໍ່ໄມ້ ແລ້ວເຮົາຊິເອົາອັນອີ່ຫຍັງມາກິນວະ? ຄັນເຮົາບໍ່ກິນໜໍ່ໄມ້ ເຮົາຊິກິນອີ່ຫຍັງ? ເພາະວ່າຊ່ວງນີ້ມັນເປັນຊ່ວງທີ່ໜໍ່ໄມ້ກຳລັງອອກອັນນີ້ນະ ເຮົາກໍເລີຍຢາກຮູ້ວ່າມັນແມ່ນແທ້ບໍ່ ແຈ້ງການແບບວ່າບໍ່ໃຫ້ຫາໜໍ່ໄມ້ ຫຼືວ່າມັນຈະແຈ້ງແຄ່ແບບວ່າເອົາຫາໄປຂາຍຊື່ໆຕິບໍ ຫຼືວ່າຈັ່ງໃດ? ອັນນີ້ກໍບໍ່ຮູ້ຄືກັນ ຜູ້ໃດຮູ້ແມ່ນຄອມເມັນໃຫ້ຈ້ອຍແດ່ເດີ ແລ້ວພົບກັນໃໝ່ ແລ້ວກໍບາຍບາຍ.